ອັນນັ້ນແມ່ນຜົນສຳເລັດອັນມະຫັດສະຈັນແຫ່ງການນຳພາຂອງພວກເຮົາ. ມັນເປັນດັ່ງຄຳເວົ້າເລົ່າລືຂອງປະຊາຊົນເຮົາທີ່ວ່າ ບົວບໍ່ຊ້ຳ ນ້ຳບໍ່ຂຸ້ນ ແຕ່ຫາກໄດ້ປາທັງໝົດ. ປະທານໄກສອນ ພົມວິຫານ ແມ່ນນັກຮັກຊາດຜູ້ຍິ່ງໃຫຍ່, ລູກຜູ້ປະເສີດ, ທັງແມ່ນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຂອງການປະຕິວັດ, ຜູ້ປຽບລົ້ນດ້ວຍຄວາມປີຊາສາມາດ, ສະຫຼາດຫຼັກແຫຼມ. ທັງຊີວິດ ແລະ ພາລະກິດຂອງປະທານໄກສອນ ພົມວິຫານ ແມ່ນໄດ້ອຸທິດໃຫ້ແກ່ປະເທດຊາດ ເພື່ອອິດສະຫຼະພາບ, ຄວາມຮົ່ມເຢັນຜາສຸກຂອງປະຊາຊົນລາວບັນດາເຜົ່າ, ຄຸນສົມບັດອັນດີເລີດ, ຜົນງານຄຸນງາມຄວາມດີອັນໃຫຍ່ຫຼວງ, ມໍລະດົກອັນລ້ຳຄ່າຂອງປະທານໄກສອນ ພົມວິຫານ ຈະຍືນຍົງໃນດວງໃຈຂອງປວງຊົນລາວທັງຊາດ ກໍຄືພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ລະນຶກວັນເກີດປະທານໄກສອນ ພົມວິຫານ 13 ທັນວາ 1920 ຫາ 13 ທັນວາ 2025 ຄົບຮອບ 105 ປີ. ໃຫ້ຮຸ່ງເຮືອງໃສຊົ່ວນິລັນດອນ.